ມື້ນີ້ກະເຮັດລາດໜ້າກິນເນາະພໍ່ແມ່ເນາະ. ດຽວໜ້ອຍໜຶ່ງ ແລ້ວກະມາອຸ່ນກິນເນາະພໍ່ແມ່ເນາະ. ພໍດີເນາະ ພໍດີກິນຄາບໜຶ່ງເນາະ ກິນແຊບໆ ພໍ່ແມ່ພີ່ນ້ອງເອີຍ. ຄືວ່າລາດໜ້າເນາະ ຕັກມາແຕ່ນີ້ ແລ້ວກະມາໃສ່ເສັ້ນໝີ່ ອຸ່ນກິນຮ້ອນໆ ພໍ່ແມ່ພີ່ນ້ອງເອີຍ ມັນຈັ່ງແຊບເນາະ. ກິນເຢັນມັນບໍ່ແຊບວ່າຊັ້ນຊະ. ກຳລັງເປີດໄຟໃສ່ ໂອ້ຍ ວຶນໆໆໆເນາະ. ເຕົາໄຟນີ້ກະມີສີ່ເຕົາ ພໍ່ແມ່ພີ່ນ້ອງເອີຍ ໜຶ່ງເຕົາ ສອງເຕົາ ສາມເຕົາ ສີ່ເຕົາ ພໍ່ແມ່ພີ່ນ້ອງເອີຍ. ເປີດແກັສນີ້ ມັນເປີດແລ້ວມັນຂຶ້ນມາ ມັນມີມືເບິດເດ້ພໍ່ແມ່ພີ່ນ້ອງ. ມັນມາແຕ່ພື້ນດິນພຸ້ນນະ ທໍ່ເຂົ້າມາພື້ນດິນ ເຂົ້າມາໃນເຮືອນເຮົາເລີຍ ບໍ່ໄດ້ຕື່ມໄດ້ຫຍັງນະ ມີແຕ່ເປີດຂຶ້ນມັນກໍຂຶ້ນເອງໂລດຢູ່ນີ້ນະ ສະບາຍສະບາຍ. ບໍ່ໄດ້ແບບບ້ານເຮົາເປັນຖັງເປັນແທ່ງແມ່ນບໍ່ ເປັນແທ່ງເປັນຖັງ ເຮົາໄດ້ທ່ຽວໄປຕື່ມເນາະ. ອັນນີ້ເຂົາເຈົ້າເລີຍຕໍ່ພື້ນດິນມາ ມັນເຂົ້າມາໃນເຮືອນເຮົາໂລດ ແລ້ວກໍເປີດໃຊ້ສະບາຍໂລດ ແຕ່ລະເດືອນເຮົາກໍຈ່າຍໜີ້ໃຫ້ເຂົາເນາະ. ໃຊ້ຫຼາຍກໍຈ່າຍຫຼາຍ ໃຊ້ໜ້ອຍກໍຈ່າຍໜ້ອຍເນາະພໍ່ແມ່ພີ່ນ້ອງ. ເທົ່ານັ້ນແຫຼະ ເບິ່ງເທົ່ານີ້ສາກ່ອນນະ. ສຸກແລ້ວ ພົດບອກໆໆແລ້ວ ໄປກິນກ່ອນ ຫິວແລ້ວບັດນີ້ ບາຍບາຍ.